ພາມາເບິ່ງງົວເບິ່ງຄວາຍເພິ່ນກ່ອນ. ໂອ້ ຜູກຢູ່ແບບນີ້ເລີຍ ອັນບໍ່ໄດ້ມີຫຍັງກັ້ງເພິ່ນບໍ່ກາງຄືນນ້ອງລະ? ບໍ່ມີ. ແບບວ່າຝົນຕົກຝົນຫຍັງກໍຢູ່ແບບນີ້ບໍ່ນີ້? ບໍ່ ຄັນຝົນຕົກຢູ່ບ່ອນຕາລາງເຮືອນຕົວນີ້ນະ ມັດ. ໂອ້ຍ ອາກາດດີແທ້ອັນນີ້ພີ່ນ້ອງເອີຍເນາະ. ເຄີຍພາໃຜໄປ? ບໍ່ໄດ້ເຄີຍພາ ແຕ່ເຄີຍເຫັນຢູ່. ໂອ້ ເຄີຍເຫັນອັນວ່າເພິ່ນອັນລ້ຽງແມ່ ລ້ຽງອັນນັ້ນນະເນາະ. ແມ່ນ. ທຳອິດນ້ອງກໍບໍ່ຮູ້ຈັກຊຸມເພິ່ນຄືກັນເດ້ ພໍມາເຫັນຊຸມອ້າຍຖ່າຍຄລິບ ເຫັນຢູ່ ແຕ່ວ່າບໍ່ໄດ້ສັງເກດເພິ່ນເດ້. ບົກຈັກເທື່ອບໍ່ນີ້? ບໍ່. ອໍ ໄຫຼຢູ່ຕະຫຼອດ. ແຕ່ເກົ່ານ້ອງບໍ່ມີນ້ຳປະປາ ນ້ອງກໍອາບນ້ຳນີ້. ມັນກໍເປັນຕາອາບຢູ່ເດ້ນີ້ເນາະ. ແມ່ນ. ໃສຊ້ຳເນາະ. ຊ່ວງຊິເຢັນຊ້ຳນີ້ພີ່ນ້ອງເອີຍ. ແມ່ນ. ໂອ້ ມັນມາແຕ່ເທິງພູພຸ້ນບໍ່? ມັນມາແຕ່ພຸ້ນ. ອໍ ເຄີຍມີເຄ້ກວັນກົງວັນເກີດຢູ່ບໍ່? ບໍ່ເຄີຍ. ອີ່ຫຼີນະ? ໂດຍ ບໍ່ເຄີຍມີ. ໄປເນາະ ຕົວນີ້ໄປກ່ອນ. ມັນນັ້ນວ່າ ມັນດອກເນາະ. ໂດຍ ຄັນຝົນຕົກນີ້ໝົດນີ້ ປະຕູນີ້. ມັນສາດເຂົ້າທາງໃນພຸ້ນບໍ່? ແມ່ນ ແບບວ່າປະຕູ ບໍ່ແມ່ນເຂົ້າມາລ້າໆເດີ ມື້ນີ້ພີ່ນ້ອງກໍມາແຈ້ງນ້ອງເພິ່ນເນາະ ຊິມີຂອງຂວັນວັນເກີດໃຫ້ວ່າຊັ້ນເນາະ. ອ້າຍເພິ່ນວ່າຢາກເອົາເປັນວັນນ້ອງເພິ່ນເກີດນັ້ນແຫຼະ ມັນຈັ່ງເຊີໄພວ່າຊັ້ນ. ໂດຍ ມາມອບໃຫ້ ທາງບ່າວຈັນວ່າມອບໃຫ້ດຽວນີ້ເລີຍໄດ້ບໍ່? ອ້າຍເພິ່ນວ່າລໍກ່ອນເນາະ ຢາກໃຫ້ນ້ອງເພິ່ນເປັນພິເສດໜ້ອຍໜຶ່ງ. ນ້ອງຢາກຮູ້ໃຈຊິຂາດແລ້ວ. ເນາະ ອັນບ່າວຈັນບໍ່ໄດ້ເຂົ້າມາຢ້ຽມມາຢາມແຕ່ດົນພີ່ນ້ອງເອີຍເນາະ ຕັ້ງແຕ່ມື້ແລກໆທີ່ບ່າວຈັນເຂົ້າມາຢ້ຽມຢາມຖາມຂ່າວທາງບ້ານຂອງນ້ອງຫຼ້ານ້ອຍພີ່ນ້ອງເອີຍເນາະ ສາວງາມປະຈຳໝູ່ບ້ານວ່າຊັ້ນຊະເນາະ. ບັນຍາກາດເຮືອນຊານຂອງພວກເພິ່ນງາມພີ່ນ້ອງເອີຍເນາະ ງົວຄວາຍເຕັມຢູ່ພີ້. ເປີດພາບມາກໍພໍ້ກັບຕູ້ແມ່ເພິ່ນກຳລັງຫາບນ້ຳມາແຕ່ໃສເນາະແມ່? ໂອ້ຍ ສະບາຍດີເດີແມ່ເດີ. ໂອ້ຍ ສະບາຍດີ ແມ່ຂ້າຈັບຄຸ. ໂອ້ ໂດຍ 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 ເອົາ ຫາບນ້ຳມາຫຍັງນີ້? ເອົາ ພີ່ນ້ອງເອີຍ ທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເດີ. ເຈີກັນກັບບ່າວຈັນຄືເກົ່າມື້ນີ້ພີ່ນ້ອງເນາະ. ພໍ້ກັນມື້ນີ້ທາງບ່າວຈັນແວະເຂົ້າມາຫາສາວຫຼ້ານ້ອຍ ຫຼືວ່ານ້ອງຫຼ້ານ້ອຍເພິ່ນພີ່ນ້ອງເອີຍເນາະ. ຫຼາຍຄູ່ຫຼາຍຄົນກະຖືວ່າເປັນຂວັນໃຈຂອງໜຸ່ມໆເນາະ ເນາະ. ມື້ນີ້ທາງບ່າວຈັນກະມີແລ້ວແຫຼະເນາະ ສິ່ງຂອງທີ່ຈະຕຽມເຊີໄພລາວຫັ້ນນະພີ່ນ້ອງເອີຍເນາະ. ແຕ່ວ່າບ່າວຈັນຍັງບໍ່ບອກດ້ວຍກັນ ເພາະວ່າມື້ວັນທີ 1 ເນາະ ທາງອ້າຍເພິ່ນວ່າເປັນວັນເກີດຂອງນ້ອງເພິ່ນວ່າຊັ້ນພີ່ນ້ອງເອີຍເນາະ. ເອົາມາເຊີໄພນ້ອງເພິ່ນນີ້ເດີວ່າຊັ້ນເນາະ. ມື້ນີ້ກໍເລີຍເຂົ້າມາເຊີບໆເບິ່ງກ່ອນພີ່ນ້ອງເອີຍເນາະ ແມ່ນອີ່ຫຼີບໍ່ວ່າວັນທີ 1 ວັນເກີດລາວນະພີ່ນ້ອງເອີຍເນາະ. ປ້າ ເປັດພີ່ນ້ອງເອີຍ ເປັນຕາຢາກຕົ້ມແທ້ເປັດນີ້ເນາະ. ມາແລ້ວກໍຢາກກິນເປັດລາວໂລດ. ໂອ້ຍ ພີ່ນ້ອງເອີຍ ເປັດຫຼາຍອີ່ຫຼີເນາະ. ໂອ້ຍ ໂທ້ ພີ່ນ້ອງເອີຍ ທາງນ້ອງເພິ່ນຢູ່ເທິງເຮືອນ ເພິ່ນເຮັດວຽກເຮືອນວຽກຊານຢູ່ທາງນັ້ນເນາະ. ໂອ້ຍ ລົງມາພີ້ແດ່ເນາະ. ເຮັດອີ່ຫຍັງຢູ່ເດ້ນີ້ເນາະ. ບໍ່ໄດ້ເຫັນກັນແຕ່ດົນ. ສະບາຍດີເນາະ. ເອົ້າ ຂໍຟັງສຽງແດ່ພີ່ນ້ອງເອີຍເນາະ. ບໍ່ໄດ້ມາຢ້ຽມແຕ່ດົນ. ໂດຍ. ເປັນຈັ່ງໃດ ຢູ່ດີມີແຮງບໍ່? ໂດຍ. ເຮັດຫຍັງຢູ່ມື້ນີ້ ເຮັດຫຍັງຢູ່? ມື້ນີ້ບໍ່ໄດ້ເຮັດຫຍັງ ຢູ່ເຮືອນ. ຢູ່ເຮືອນລ້າໆມື້ນີ້. ໂດຍ. ມື້ວານນີ້ໄປກົນມັນເດ້. ໄປກົນມັນ. ໂດຍ ໄປສົ່ງແຮງເຂົາ. ຄົນແບບນີ້ກໍໄປກົນມັນເປັນຄືກັນບໍ່ນີ້? ເປັນ ໄດ້ຢູ່ເດ້ເນາະ. ຄືກັນ ໂດຍ. ເວົ້າງ່າຍໆນີ້ ເຮືອນຫຼັງນີ້ແມ່ນເຮືອນໝຸ່ງເຮັດຢູ່ເຮັດກິນບໍ່ນີ້ເນາະ? ແມ່ນ. ອໍ ເຮັດກັບເຂົ້າກັບນ້ຳນີ້ເຮັດຢູ່ພີ້. ໂດຍ. ເພິ່ນເຮັດຫຍັງກິນຢູ່ຊັ້ນເນາະ? ລ້າງຖ້ວຍລ້າງບ່ວງຢູ່ບໍ່? ແມ່ນ ແຕກກັບຕຳຢູ່ເທິງໆພຸ້ນພີ່ນ້ອງເອີຍ. ໂດຍ. ໃຫ້ກວ່າມີອັນວ່າງານແຕ່ງງານຫຍັງເນາະ. ເອົາ ມັນຢາກໜັກເດ້ພີ່ນ້ອງເອີຍ ຂອງຝາກເດີ ຂອງຝາກເນາະ. ມາຢ້ຽມມາຢາມ ແຕງໂມກັບຂະໜົມ. ຂອບໃຈຫຼາຍ ຂອບໃຈຫຼາຍ. ໂດຍ ພີ່ນ້ອງເອີຍເນາະ. ໂອ້ຍ ຫຼາຍຜູ້ຫຼາຍຄົນມື້ນັ້ນເນາະ ມາຖ່າຍເລົ້າເຂົ້າລາວ ເລົ້າເຂົ້າລາວກໍຍັງຫຼາຍເຕີບຢູ່ເດ້ ເຂົ້າລາວກໍໄດ້ ພີ່ນ້ອງເອີຍເນາະ. ຢ້ານຄູ່ຢ້ານຄົນໄປລັກເຂົ້າລາວກໍພໍແຮງວ່າຊັ້ນເນາະ. ຄັນເຂົາລັກກໍບໍ່ຮູ້ຊ້ຳ. ອັນນັ້ນງົວເຈົ້າບໍ່? ງົວເຈົ້າບໍ່? ແມ່ນ ຍັງສອງສາມໂຕນີ້ແຫຼະ ໝົດເລີຍ. ອັນແບບເຈົ້າລ້ຽງແບບໃດແຕ່ລະມື້ນ້ອງ? ອັນລ້ຽງ ໄປອັນ ມັດ ໄປລ້ຽງບໍ່ ຫຼືວ່າ ມັດແຖວນີ້ແຫຼະ ມັນບໍ່ມີບ່ອນລ້ຽງເດ້ ມີແຕ່ສວນບ້ານເຂົາເຈົ້າເດ້. ປ່ອຍ ບໍ່ໄດ້ປ່ອຍບໍ່? ບໍ່ ຢ້ານມັນໄປທົ່ວທີບເນາະ. ແມ່ນ. ມີງົວເດ້ພີ່ນ້ອງ ມີແຕ່ງົວ ຄວາຍບໍ່ມີເນາະ. ບໍ່ມີ. ມີງົວ ມີໄກ່ ມີກາ ມີອັນນີ້ພີ່ນ້ອງເອີຍເນາະ ໂຮງສີຄົງສີເຂົ້າ ແບບບໍ່ຕ້ອງໄປສີໃຫ້ມັນເສຍເງິນເລີຍເນາະ ລົດທົ່ງລົດໄຖຄົບວົງຈອນເນາະ. ໃຜກໍຢາກເຫັນແຕ່ໜ້າພໍ່ເຈົ້າ ເພິ່ນບໍ່ໄດ້ຢູ່ບໍ່ເນາະ? ເພິ່ນຢູ່ໃນເຮືອນ. ຂ້ອຍກໍບໍ່ກ້າຄືກັນເດ້ເນາະ ຢ້ານລາວບໍ່ເວົ້ານຳ. ອັນນັ້ນມື້ນີ້ລາວໄປເຮັດຫ້ອງນ້ຳເດ້ ເຮັດຫ້ອງນ້ຳຊ່ອຍນ້າບ່າວ ແລ້ວກໍເມື່ອຍແລ້ວ ເມືອນອນພັກ. ໂດຍ ພີ່ນ້ອງເອີຍເນາະ ອ້າວ ເນາະ ມາດິນມາແອ່ນ ມາເບິ່ງມາຊົມພື້ນທີ່ແບບທຳມະຊາດ ທຳມະຊາດ ພີ່ນ້ອງເອີຍເນາະ ກາງຫຸບເຂົາ ຍ່າງລົງໄປເບິ່ງພຸ້ນຢູ່ນ້ອງ ອັນ ໂດຍ ເບິ່ງທາງລົງໄຮ່ນາເຈົ້າເບິ່ງຢູ່ເນາະ ມັນເປັນຕາຍມ່ວນດີເດ້ພີ່ນ້ອງເອີຍເນາະ ຜູ້ໃດກໍຢາກມາດິນມາແອ່ນນຳ ໂອ້ ຫຼາຍຄົນພີ່ນ້ອງເອີຍເນາະ. ໂດຍ. ໂອ້ ງົວລາວພີ່ນ້ອງເອີຍ ທາງນີ້ເນາະ ເພິ່ນພາມາເບິ່ງງົວເບິ່ງຄວາຍເພິ່ນກ່ອນ. ໂອ້ ຜູກຢູ່ແບບນີ້ເລີຍ ອັນ ບໍ່ໄດ້ມີຫຍັງກັ້ງເພິ່ນບໍ່ກາງຄືນນ້ອງລະ? ບໍ່ມີ. ແບບວ່າຝົນຕົກຝົນຫຍັງກໍຢູ່ແບບນີ້ບໍ່ນີ້? ບໍ່ ຄັນຝົນຕົກຢູ່ບ່ອນຕາລາງເຮືອນໂຕນີ້ນະ ມັດ. ໂອ້ຍ ອາກາດດີແທ້ອັນນີ້ພີ່ນ້ອງເອີຍເນາະ ມີສາຍນ້ຳອີກເນາະ. ໂດຍ. ມີອັນ ມີ ເພິ່ນເອີ້ນຫ້ວຍເນາະ. ໂດຍ. ໂອ້ ເອົາ ພີ່ນ້ອງເອີຍ ທາງບ່າວບຸນບ່າວເພິ່ງເພິ່ນໄປຖ່າຍນ້ອງອັນ ນ້ອຍ ນ້ອງນ້ອຍເນາະ. ເຈົ້າກໍເຄີຍໄປບໍ່? ເຄີຍພາໃຜໄປ? ບໍ່ໄດ້ເຄີຍພາ ແຕ່ເຄີຍເຫັນຢູ່. ໂອ້ ເຄີຍເຫັນອັນວ່າເພິ່ນອັນລ້ຽງແມ່ ລ້ຽງອັນນັ້ນນະເນາະ. ແມ່ນ. ທຳອິດນ້ອງກໍບໍ່ຮູ້ຈັກຊຸມເພິ່ນຄືກັນເດ້ ພໍມາເຫັນຊຸມອ້າຍຖ່າຍຄລິບ ເຫັນຢູ່ ແຕ່ວ່າບໍ່ໄດ້ສັງເກດເພິ່ນເດ້. ໂດຍ ແລ້ວກໍບ້ານໃກ້ຄຽງກັນນີ້ແຫຼະເນາະ. ແມ່ນ. ໂອ້ ພີ່ນ້ອງເອີຍ ນ້ຳ ອັນນີ້ນ້ຳມັນບໍ່ໄດ້ບົກຈັກເທື່ອບໍ່ນີ້? ບໍ່. ອໍ ໄຫຼຢູ່ຕະຫຼອດ. ແຕ່ເກົ່ານ້ອງບໍ່ມີນ້ຳປະປາ ນ້ອງກໍອາບນ້ຳນີ້. ມັນກໍເປັນຕາອາບຢູ່ເດ້ນີ້ເນາະ. ແມ່ນ. ໃສຊ້ຳເນາະ ຊ່ວງຊິເຢັນຊ້ຳນີ້ພີ່ນ້ອງເອີຍ. ແມ່ນ. ໂອ້ ມັນມາແຕ່ເທິງພູພຸ້ນບໍ່? ມັນມາແຕ່ພຸ້ນ. ໂອ້ ແຕ່ ຊອດລົງມາແຕ່ພຸ້ນອີກ ແຕ່ສະກີເທິງພຸ້ນ. ເປັນສາຍນ້ຳພີ່ນ້ອງເອີຍເນາະ. ນ້ຳງາມໆເລີຍ ບັນຍາກາດຕອນແລງໆເດີ ມື້ນີ້ພີ່ນ້ອງເອີຍເນາະ. ພາພີ່ພານ້ອງມາຢ້ຽມມາຢາມນ້ອງເພິ່ນອີກລອບໜຶ່ງເນາະ. ອັນນ້ອງເພິ່ນຮູ້ແລ້ວບໍ່ເນາະວ່າມີອັນຜູ້ບ່າວຝັ່ງໄທຢາກມາຫາເນາະ? ຮູ້. ຮູ້ຢູ່ບໍ່? ເຫັນໃນຄລິບ. ແມ່ນບໍ່? ແຕ່ນ້ອງກໍບໍ່ແນ່ໃຈປານໃດ. ເພິ່ນອັນນ່າ ເພິ່ນຢາກມາ ເພິ່ນຢາກຂໍເຟສເຈົ້າຢູ່ເນາະ. ບໍ່ຮູ້ວ່າເພິ່ນໄດ້ເຟສເຈົ້າແລ້ວບໍ່ຈັກພີ່ນ້ອງ. ບໍ່ຮູ້ ນ້ອງບໍ່ຮູ້ຄືກັນ. ເພິ່ນເປັນຄົນໄທເນາະ ຢູ່ຈັງຫວັດອຸດອນເນາະ. ໂດຍ. ເນາະ ອັນນີ້ບໍ່ແມ່ນວ່າມາຫາຄູ່ຫາຄອງເດີພີ່ນ້ອງເດີເນາະ ມາຢ້ຽມມາຢາມນ້ອງເພິ່ນແບບນ້ອງແບບນຸ່ງ ແລ້ວກະແບບເພິ່ງພາອາໄສກັນເນາະນ້ອງເນາະ. ໂດຍ. ພາກັນໄປຫາອັນ ອາໄສນ້ອງເພິ່ນເປັນລ່າມໃຫ້ພີ່ນ້ອງຫຼາຍບ້ານເນາະ. ເພິ່ນຄົນພື້ນທີ່ຊິຮູ້ບ້ານຮູ້ເມືອງດີຫັ້ນນະເນາະ. ໂດຍ. ແມ່ນອີ່ຫຼີບໍ່ນ້ອງວ່ານ້ອງອັນເກີດວັນທີ 1 ນະ? ແມ່ນ. ສະແດງວ່າ FC ນີ້ກໍຮູ້ກວ່າບ່າວຈັນອີກເດ້ນີ້. ບ່າວຈັນບໍ່ໄດ້ຮູ້ຊັ້ນເດ້ວ່າເຈົ້າເກີດວັນ ອັນວັນນີ້ນີ້ເນາະ. ວັນທີ 1 ຊິມານີ້ບໍ່? ໂດຍ. ສະແດງວ່າທາງອ້າຍເພິ່ນ ທາງ FC ທາງພຸ້ນນີ້ເພິ່ນຮູ້ແລ້ວຊັ້ນນີ້ພີ່ນ້ອງເອີຍເນາະ ວ່າເຈົ້າເກີດວັນນີ້. ຢ້ານເຂົາສ່ອງໜ້າເຟສນ້ອງບໍ່ຈັກ ນ້ອງຂຽນວັນເດືອນປີເກີດໄວ້ເດ້. ໂອ້ ເຈົ້າລົງອັນວັນເກີດອີ່ຫຍັງຕົງຕາມນັ້ນທຸກຢ່າງເນາະ. ແມ່ນ. ມັນກໍເລີຍ ໂອ້ ເພິ່ນຊິແມ່ນ ແມ່ນແລ້ວຊະພີ່ນ້ອງເອີຍເນາະ. ໂດຍ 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 ເອົ້າເນາະ ກະຄຳວ່າມີນັ້ນກະດຽວມື້ນັ້ນພຸ້ນແຫຼະຊະເນາະ. ໂດຍ. ວ່າຊິເອົາມາເຊີໄພນ້ອງເພິ່ນມື້ນີ້ໂດດ ຄືຊິບໍ່ເໝາະປານໃດວ່າເນາະ. ຖ້າເບິ່ງແລ້ວກັນເນາະ ວ່າຊິແມ່ນຫຍັງເນາະ. ໂດຍ. ຢາກຮູ້ຢູ່ບໍ່? ຢາກຮູ້. ຕຽມໂລດເຈົ້າເນາະ. ຕຽມໄວ້ແລ້ວຫຍັງກໍພີ່ນ້ອງເອີຍເນາະ ເພິ່ນຊິວ່າຈັ່ງໃດກໍ ຕຽມຄຳຂອບອົກຂອບໃຈອ້າຍເພິ່ນໂລດເນາະ. ເພິ່ນ ໂດຍ ເປັນວ່າເພິ່ນກໍຢາກມອບໃຫ້ວ່າຊັ້ນຊະເນາະ. ເຫັນເຈົ້າແລ້ວກໍ ໂດຍ ເພິ່ນຢາກຊ່ອຍວ່າຊັ້ນຊະພີ່ນ້ອງເອີຍເນາະ. ເຄີຍມີເຄ້ກວັນກົງວັນເກີດຢູ່ບໍ່? ບໍ່ເຄີຍ. ອີ່ຫຼີນະ? ໂດຍ ບໍ່ເຄີຍມີ. ບໍ່ໄດ້ເຄີຍຈັດວັນເກີດບໍ່ຊະ? ບໍ່ເຄີຍ. ບໍ່ເຄີຍເນາະ. ພີ່ນ້ອງເອີຍ 20 ປີແລ້ວຍັງບໍ່ມີວັນເກີດຈັກເທື່ອຢູ່. ບໍ່ເຄີຍມີ ບໍ່ໄດ້ຈັດເດ້ ຫຼາຍປີ ບາງມື້ຮອດວັນເກີດແລ້ວເປັນມື້ໄປເຮັດວຽກເດ້. ບໍ່ໄດ້ຈັດ. ໂດຍ ບໍ່ໄດ້ຄ່ອຍສົນເລື່ອງຕົວນັ້ນປານໃດເນາະ. ແມ່ນ. ບໍ່ຄ່ອຍມີເວລາວ່າຊັ້ນຊະ ພີ່ນ້ອງເອີຍ ກັບແບບມັນກະເປັນແຄ່ວັນວັນໜຶ່ງເນາະ. ໂດຍ. ບາງເທື່ອກະບາງຜູ້ບາງຄົນເພິ່ນກະບໍ່ໄດ້ສົນໃຈດອກພີ່ນ້ອງ ແຕ່ບາງຄົນກະເພິ່ນກະຖືໄດ໋ເນາະ ວັນເກີດຂອງເຮົານີ້ຕ້ອງມີເຄ້ກວັນເກີດເນາະ ມີຂອງຂວັນວ່າຊັ້ນຊະເນາະ. ໂດຍ. ໂອ້ຍເນາະ ມີຄົນທັກມາຫາຢູ່ບໍ່ນີ້ ຂ້າພວກອ້າຍເຂົ້າມາຫານີ້? ມີຢູ່. ມີຢູ່. ສ່ວນຫຼາຍເປັນຄົນທາງໃດ? ນ້ອງກໍບໍ່ຮູ້ຄືກັນ ນ້ອງບໍ່ຄ່ອຍຖາມເຂົາເດ້. ຢ້ານແບບວ່າເພິ່ນຂຽນພາສາອີ່ຫຍັງມາຫັ້ນນະ. ໂດຍ ນ້ອງບໍ່ເຂົ້າໃຈ. ບໍ່ເຂົ້າໃຈເລີຍ. ໂດຍ. ຕົວໄທນີ້ອ່ານບໍ່ໄດ້ເປັນບໍ່? ພໍເປັນຢູ່. ພໍໄດ້ເດັກນ້ອຍເນາະ. ໂດຍ ສ່ວນຫຼາຍນ້ອງບໍ່ຄ່ອຍຫຼິ້ນໂທລະສັບນະ. ສ່ວນຫຼາຍຄັນນ້ອງໄປຫຼິ້ນ ຄືໄປຫຼິ້ນເຮືອນນ້ອງດຳ ນ້ອງກໍບໍ່ໄດ້ຖືໂທລະສັບເດ້. ໄປຫຼິ້ນແບບໄປຫຼິ້ນນຳໝູ່ ບໍ່ຄ່ອຍຈັບໂທລະສັບ. ນັ້ນແຫຼະພີ່ນ້ອງເນາະ ກະພວກອ້າຍໄດ້ຖ່າຍໄດ້ທຳລົງໄປ ແລ້ວກະຢ້ານວ່າມີຜູ້ນັ້ນຜູ້ນີ້ມາຫາກັນ ລະມັດລະວັງນະນ້ອງເດີ. ໂດຍ. ເນາະ ຢ້ານວ່າບໍ່ຮູ້ຈັກກັນເລີຍ ຢ້ານວ່າໄປຫາເພິ່ນຈັ່ງຊັ້ນຈັ່ງຊີ້ເດີ ຢ້ານວ່າມັນບໍ່ປອດໄພເນາະ. ໂດຍ. ອັນນີ້ກະເຮົາມີສະຕິແດ່ໜ້ອຍໜຶ່ງພີ່ນ້ອງເອີຍ ຢ້ານໄດ້ເຮືອນລາວໃກ້ທາງຊ້ຳເນາະ. ແມ່ນ. ປ້າ ເພິ່ນໄດ້ຍ່າງຂຶ້ນເບິ່ງເຮືອນຊານເຈົ້າອີກພຸ້ນແຫຼະພີ່ນ້ອງເອີຍເນາະ. ຂ້ອຍນີ້ເຮືອນລາວນີ້ ປ້າ ພີ່ນ້ອງເອີຍເນາະ ເວລາຟ້າຝົນຕົກນີ້ ນ້ຳໄຫຼລົງມາຈັ່ງຊີ້ເດ້ພີ່ນ້ອງເອີຍເນາະ. ອັນນີ້ເປັນໄຮ່ເປັນນານ້ອງເພິ່ນເນາະ ໄຮ່ນາກະພໍຢູ່ພໍກິນແລ້ວວ່າພີ່ນ້ອງເອີຍເນາະ ພໍບໍ່ໄດ້ຊື້ບໍ່ໄດ້ແລກເນາະ ກະຊິປະມານນີ້ ມີງົວມີຄວາຍ ຖືວ່າສົມບູນແບບແລ້ວເຮືອນຫຼັງນີ້ພີ່ນ້ອງເອີຍເນາະ. ໂດຍ. ຖືວ່າ ໂອ້ຍເນາະ ຫຼາຍຄົນກໍວ່າເສດຖີບ້ານສະກີພີນແລ້ວນີ້ວ່າຊັ້ນ ບໍ່ຂະໜາດນັ້ນເນາະນ້ອງເນາະ. ໂດຍ. ກວ່ານ້ອງຊິໄດ້ເຮືອນສ່ຳນີ້ ນ້ອງເຮັດ ພໍ່ແມ່ນ້ອງເຮັດຫຼາຍປີແລ້ວ ກວ່າຊິໄດ້ສ່ຳນີ້ ເພື່ອມັນເກັບອອມເທື່ອເລັກເທື່ອນ້ອຍໄປເນາະ. ໂດຍ. ພີ່ນ້ອງ ເຮືອນລາວກໍເປັນຊົງແບບວ່າເປັນຫຼ່ຽມ ບໍ່ໄດ້ມີຊິກແຊັກຫຍັງເລີຍພີ່ນ້ອງເນາະ ແບບລຽບງ່າຍ ລຽບງ່າຍເນາະ ນີ້. ເນາະ ພີ່ນ້ອງເນາະ ກະຄ່ອຍຕໍ່ຄ່ອຍເຕີມໄປ ເພື່ອຊິເຕີມແຕ້ມຄິ້ວຂຽນຄາງໃຫ້ເພິ່ນນີ້ ຢ້ານໂຕອັນນີ້ມັນຊິໄປກ່ອນແລ້ວນີ້. ແມ່ນ. ພີ່ນ້ອງເນາະ. ໂຕນີ້ໄປກ່ອນ. ມັນນັ້ນວ່າມັນດອກເນາະ. ໂດຍ ຄັນຝົນຕົກນີ້ໝົດນີ້ ປະຕູນີ້. ມັນສາດເຂົ້າທາງໃນພຸ້ນບໍ່? ແມ່ນ ແບບວ່າປະຕູບໍ່ໄດ້ຊື້ເດ້ ປະຕູພໍ່ນ້ອງເຮັດເອງເດ້. ເພາະວ່າມັນກໍເປັນຊ່ອງທີ່ນ້ຳມັນເຂົ້າເນາະ. ແມ່ນ. ໂອ້ຍ ຝົນຕົກນີ້ມັນ ອັນຊາຍຄາມັນກັບຊາຍຄາມັນກະບໍ່ເຕີງປານໃດນະ ພີ່ນ້ອງເອີຍເນາະ ມັນກໍເລີຍເຮັດໃຫ້ນ້ຳຍ້ອຍເນາະ. ແມ່ນ. ນ້ຳເຂົ້າເຮືອນເພິ່ນວ່າຊັ້ນຊະ ເຮັດຕໍ່ເຕີມ ຄ່ອຍເປັນຄ່ອຍໄປວ່າຊັ້ນ ເນາະ. ລົດລາງ ຮິມທົ່ງຮິມທາງນີ້ ພີ່ນ້ອງເອີຍເນາະ. ອັນພວກອ້າຍມາຖ່າຍຊຸມເຈົ້າແບບນີ້ ກໍພໍ່ແມ່ບໍ່ໄດ້ເວົ້າບໍ່? ບໍ່. ຊິເປັນຫຍັງເນາະ ຊ່ອຍກັນເນາະ. ໂດຍ. ເອົາ ພີ່ນ້ອງເອີຍ ມາຫຼິ້ນມາແອ່ນນຳເພິ່ນມື້ນີ້ເນາະ ມາແບບເຊີບໆ ໃຫ້ນ້ອງເພິ່ນຄິດແລ້ວບາດນີ້ເນາະ. ໂດຍ. ຊິແມ່ນຫຍັງເດ້ວ່າຊັ້ນເດ້ ພີ່ນ້ອງເອີຍເນາະ ມາແຈ້ງກໍໄດ້ເອົາເນາະ. ໂດຍ. ມາແຈ້ງວ່າບ່າວຈັນຊິມີແນວມາເຊີໄພຣສ໌ຢູ່ ຈັກຊິເປັນຫຍັງເນາະ. ວັນທີ 1 ແລ້ວກັນ. ໂດຍ. ວັນທີ 1 ຊິເອົາມາໃຫ້ແລ້ວກັນເນາະ ຖ້າເບິ່ງນຳກັນເນາະ. ໂດຍ. ເພາະວ່າຈັກກ່ອນແລ້ວມັນຊິບໍ່ເຊີໄພຣສ໌ເນາະ. ແມ່ນ. ບໍ່ແມ່ນເຂົ້າມາລ້າໆເດີມື້ນີ້ ພີ່ນ້ອງ ມາແຈ້ງນ້ອງເພິ່ນເນາະ ຊິມີຂອງຂວັນວັນເກີດໃຫ້ວ່າຊັ້ນເນາະ. ອ້າຍເພິ່ນວ່າຢາກເອົາເປັນວັນນ້ອງເພິ່ນເກີດນັ້ນແຫຼະ ມັນຈັ່ງເຊີໄພຣສ໌ວ່າຊັ້ນ. ໂດຍ. ມາມອບໃຫ້ ທາງບ່າວຈັນວ່າມອບໃຫ້ດຽວນີ້ເລີຍໄດ້ບໍ່? ອ້າຍເພິ່ນວ່າລໍກ່ອນເນາະ ຢາກໃຫ້ນ້ອງເພິ່ນເປັນພິເສດໜ້ອຍໜຶ່ງ. ນ້ອງຢາກຮູ້ໃຈຊິຂາດແລ້ວ. ບໍ່ເປັນຫຍັງເນາະ ພີ່ນ້ອງເນາະ ດຽວກະຊິເປັນຂອງເຈົ້າແຫຼະ ເພິ່ນຝາກເງິນມາຮຽບຮ້ອຍແລ້ວ ພີ່ນ້ອງເນາະ. ກະດຽວຊິເອົາໂຕ ເອີຍເນາະ ຊິເອົາໂຕງາມໆ ບ່າວຈັນເຮັດໃຫ້ນ້ອງຢາກຮູ້. ມາແຈ້ງ ມາແຈ້ງ ມາແຈ້ງໄວ້ກ່ອນມື້ນີ້ເນາະ. ວຽກເຮືອນວຽກຊານຕອນແລງໆ ໄປຊີ້ມີຫຍັງແດ່ເຮັດ? ມີໜຶ້ງເຂົ້າ ແລ້ວກໍລ້າງຖ້ວຍ ລ້າງບ່ວງ. ສ່ວນຫຼາຍກໍນ້ອງໃຜນ້ອງເຮັດ ແຕ່ເກົ່ານ້ອງກໍເຮັດ ດຽວນີ້ນ້ອງບໍ່ຄ່ອຍໄດ້ເຮັດເດ້. ເຫັນອັນນ່າ ໄອ້ກອບເວົ້າດີບໍ່ ມື້ນັ້ນຖ່າຍ ຄືວ່າມີນ້ອງສາວເຈົ້ານຳເນາະ? ໂດຍ. ເຫັນນ້ອງສາວເພິ່ນກໍສ່ຳກັນນີ້ແຫຼະວ່າຊັ້ນ. ແມ່ນ. ເພິ່ນບໍ່ໄດ້ຢູ່ບໍ່ມື້ນີ້? ຢູ່ ຢູ່ໃນເຮືອນ. ໃນເຮືອນພຸ້ນພີ່ນ້ອງ. ຢູ່ເຮືອນຄົວ. ໂອ້ ທາງຕູ້ແມ່ເພິ່ນເກືອເປັດເກືອໄກ່ເນາະ ທາງນັ້ນກໍ ໂດຍ ຍາກຢູ່ພີ່ນ້ອງເອີຍ. ໄກ່ຫຼາຍດີເດ້ ເປັດໄກ່ເພິ່ນນະ. ເອົາ ພີ່ນ້ອງເອີຍ ມາເຮັດໃຫ້ຮູ້ແລ້ວກະ ມາເຮັດໃຫ້ຢາກຮູ້ແລ້ວກະຊິຈາກໄປແລ້ວບາດນີ້ເດີ. ແມ່ນ ເຮັດໃຫ້ຮູ້ແລ້ວກະຈາກໄປ. ເອົາ ບໍ່ເປັນຫຍັງ ດຽວວັນທີ 1 ເນາະ ຍັງອີກຈັກມື້ກໍ? ຍັງຫຼາຍມື້ ຫົກເຈັດມື້ ອີກທິດໜຶ່ງ. ໂດຍ. ເນາະ ກັບເມືອຄິດກ່ອນ ຊິເອົາມາແບບໃດຫັ້ນນະ ພີ່ນ້ອງເອີຍເນາະ. ຄືບໍ່ມາມື້ນີ້ເລີຍ. ພໍດີໃຫ້ນ້ອງເພິ່ນຕຽມຕົວໄວ້ຖ້າຫັ້ນນະເນາະ ມື້ວັນທີ 1 ຊິມາຫາໃໝ່ອີກເດີນ້ອງເດີ. ຄືຊິນອນບໍ່ຫຼັບແລ້ວມື້ຄືນ ຕອນແລງຄືຊິນອນບໍ່ຫຼັບ ເນາະ ຄິດຫຍັງເດ້ວ່າຊັ້ນເນາະ. ແມ່ນ. ມື້ນັ້ນນັ້ນ ກ່ອງປິດສະໜາ ບ່າວລີເພິ່ນມາໃຫ້ເປີດແລ້ວມື້ນັ້ນເນາະ. ໂດຍ. ໂອ້ ຕື່ນເຕັ້ນ. ບໍ່? ໂດຍ. ແກະແລ້ວແກະອີກຍັງບໍ່ຮອດເນາະ. ແມ່ນ ແກະແລ້ວແກະອີກ. ທຳອິດນ້ອງກໍເລືອກບໍ່ຖືກຄືກັນ ວ່າຊິເອົາຖົງໃຫຍ່ຫຼືຖົງນ້ອຍ. ຄືບໍ່ເລືອກຖົງໃຫຍ່ມື້ນະ? ຈັກແລ້ວ ຢ້ານຖົງນ້ອຍມີຄ່າກວ່າ. ໂອ້ ສະແດງວ່າຕາເຖິງເດີນີ້ ພີ່ນ້ອງເອີຍເນາະ. ເອົາ ຄັນວ່າມີເຄສຊ່ວຍເຫຼືອແບບວ່າ ແບບເພິ່ນຂັດສົນອີ່ຫຍັງກະແນະນຳໄດ້ເດີນ້ອງເດີ. ໂດຍ. ເນາະ ເພາະວ່າເຈົ້າເປັນຄົນພື້ນທີ່ ຄືຊິຮູ້ລະອຽດກວ່ານະເນາະ. ໂດຍ. ການຢູ່ການຫຍັງຂອງເພິ່ນ ເພິ່ນຈົນແທ້ຈົນຈິງບໍ່ຫັ້ນນະ. ໂດຍ. ເນາະ ມີເຮືອນຊານຫຼັງໃດກະແນະນຳກັນໄດ້ເດີ. ໂດຍ. ເນາະ ທາງພວກອ້າຍກະຊິຊ່ອຍຕາມຄວາມເໝາະສົມເນາະ ພີ່ນ້ອງເນາະ. ໂດຍ. ມື້ໜ້າມື້ໃນຊິມາດິນນຳໃໝ່ອີກເນາະ. ໂດຍ. ມື້ນີ້ມາເຮັດໃຫ້ຢາກຮູ້ແລ້ວກະຊິໄປລະບາດນີ້ເດີ ໄປປະກ່ອນເນາະ. ໂດຍ. ມື້ນີ້ຂອບໃຈຫຼາຍໆເດີເນາະ. ດຽວຕຽມເຊີໄພຣໂລດເຈົ້າເນາະ ມາແຈ້ງນ້ອງເພິ່ນໄວ້ກ່ອນຊື່ໆ ມື້ນີ້ພີ່ນ້ອງເອີຍ. ມື້ໜ້າຊິພາພີ່ພານ້ອງມາເຊີໄພນ້ອງເພິ່ນເນາະ. ຫຼາຍຄູ່ຫຼາຍຄົນວ່າ ໂອ້ຍ ພີ່ນ້ອງເອີຍເນາະ. ອັນແບບເຊື້ອສາຍເຈົ້າກໍບໍ່ໄດ້ນັ້ນບໍ່? ບໍ່ໄດ້ມາຈາກແຂກບໍ່? ບໍ່. ພໍ່ກໍເປັນຄົນຊົນເຜົ່ານີ້ເລີຍບໍ່? ແມ່ນ. ແຕ່ວ່າຄືເນາະ ພີ່ນ້ອງເນາະ. ພໍ່ນ້ອງກໍດັງໂມ້ຄືກັນເດ້. ແບບຄ້າຍໆຄົນອິນເດຍນະ. ແມ່ນ. ເນາະ. ໂດຍ. ອໍ ຍັງກໍເພິ່ນເຊື້ອສາຍເພິ່ນຈະວ່າມາແຕ່ພຸ້ນໄປຈັກ? ບໍ່ມີ. ບໍ່ມີເນາະ. ໂດຍ. ລາວລ້ວນໆນີ້ແຫຼະເນາະ. ໂດຍ. ຫຼາຍຄົນຢູ່ຖາມນ້ອງ ແລ້ວບາງຄົນບອກວ່າ ນ້ອງໄປເສີມດັງມາບໍ ຂໍຈັບແດ່. ຄັນນ້ອງບໍ່ໃຫ້ຈັບ ແປວ່າດັງນ້ອງເສີມ ນ້ອງກໍບອກບໍ່ໄດ້ເສີມ. ເດ້ ນ້ອງເພິ່ນ ພີ່ນ້ອງ ຫາຍນ້ຳ ເອົ້າ ອັນນີ້ຫາຍນ້ຳມາກິນຢູ່ບໍ່ນີ້? ປຽກເປື້ອນໝົດແລ້ວຫັ້ນ ພີ່ນ້ອງ. ລາວຈົ່ມ ລາວຈົ່ມຫາຍນ້ຳ. ອໍ ຫາຍນ້ຳເຂົ້າອັນຕູ້ ແມ່ນ ໄວ້ອັນກິນຍາມຮ້ອນເນາະ. ໂດຍ. ອໍ ກິນນ້ຳໃນໃສນ້ອງ? ນ້ອງກິນນ້ຳ ຊື້ເອົາບໍ່? ໂດຍ. ອໍ ນ້ຳເປັນຕຸກອັນນະ ຊື້ເອົາພຸ້ນ. ໂດຍ ແຕ່ເກົ່ານ້ອງກໍກິນນ້ຳປະປາ ແຕ່ເຂົາເວົ້າວ່າມັນບໍ່ດີເດ້. ກໍເລີຍຊື້. ແມ່ນແຫຼະ ມັນເປັນຕະກອນຢູ່ຫັ້ນເນາະ. ແມ່ນ. ມັນຕ້ອງໄດ້ຕົ້ມກ່ອນນ້ຳປະປານະ. ແມ່ນ. ກໍເລີຍຊື້ເອົາເນາະ. ໂດຍ. ພໍມີກຳລັງພໍຊື້ໄດ້ຢູ່ ໄດ້ຢູ່ດອກ ອັນມີແຕ່ຜູ້ໃຫຍ່ເບິດແຫຼະ ຫາເງິນໄດ້ຢູ່ດອກເນາະ. ໂດຍ. ຊ່ອຍກັນ ເຮັດວຽກເຮັດງານຫຍັງຊະແຕ່ລະມື້? ບໍ່ໄດ້ເຮັດຫຍັງ ເຮັດວຽກເຮືອນ. ບໍ່ມີວຽກເຮັດເນາະ. ໂດຍ. ວ່າງງານ ສົມມຸດວ່າມີວຽກມີຫຍັງຢູ່ໃນເມືອງໃນຫຍັງພຸ້ນ ຊິໄປຢູ່ບໍ່? ບໍ່ໄປ ເຮັດວຽກຊ່ອຍພໍ່ແມ່ດີກວ່າ. ແບບວ່ານ້ອງບໍ່ຄ່ອຍມັກໄປເດ້ ໄປແຂກນ້ອງບໍ່ຄ່ອຍມັກໄປ ແລ້ວຄິດຮອດບ້ານ ຄິດຮອດພໍ່ແມ່. ແລ້ວຊາດຊະພີ່ນ້ອງເອີຍເນາະ. ພີ່ນ້ອງທາງຝັ່ງໄທວ່າຢາກເອົາໄປເຮັດວຽກເຮັດງານນຳຫຼາຍໆ ນ້ອງເພິ່ນບໍ່ໄປເດີພີ່ນ້ອງເດີເນາະ. ນ້ອງເພິ່ນວ່າຢູ່ກັບພໍ່ກັບແມ່ມີຄວາມສຸກເນາະນ້ອງເນາະ. ໂດຍ. ກັບເຮືອນຊານຂອງນ້ອງເພິ່ນກໍມີແນວເຮັດເດ້. ໂດຍ. ປູກຜັກປູກໝີ່ ແລ້ວກໍລ້ຽງໄກ່ລ້ຽງກາ ກໍຖືວ່າພໍພຽງເນາະ. ໂດຍ. ຊີວິດພໍພຽງ ຖືວ່າມີຄວາມສຸກແຫຼະເນາະ. ແຕ່ວ່າເຮົາກໍບໍ່ລ່ຳບໍ່ລວຍ ແຕ່ວ່າບໍ່ໄດ້ຂັດສົນວ່າຊັ້ນຊະເນາະ. ໂດຍ. ກະ ເອົ້າ ພີ່ນ້ອງ ຖ້າໃຜຢາກເອົານ້ອງເພິ່ນໄປ ແມ່ນເພິ່ນບໍ່ໄປເດີພີ່ນ້ອງເດີ. ບໍ່ຮູ້ລະ ອະນາຄົດຂ້າງໜ້າ ອາດຊິໄປກໍໄດ້ ເນາະ. ໂດຍ. ພີ່ນ້ອງ ເອົາ ເຮົາຍັງສອງແງ່ສອງມຸມຢູ່. ໂດຍ. ເນາະ. ເອົາ ມື້ໜ້າຊິມາລົມນຳໃໝ່ ພີ່ນ້ອງເອີຍເນາະ. ເຮັດໃຫ້ຢາກຮູ້ແລ້ວກໍຈາກໄປ. ເອົາ ມື້ນີ້ໄປປະກ່ອນເນາະ. ໂດຍ. ສະບາຍດີ ສະບາຍດີເນາະ. ສະບາຍດີເດີນ້ອງ ອີ່ຫຍັງເກາະ? ນູລາ. ນ້ອງນູລາ. ໂດຍ. ອັນນີ້ນ້ອງຕິດເຈົ້ານີ້ບໍ່? ແມ່ ບໍ່ ນ້ອງຕິດ ນ້ອງເປັນຜູ້ຊາຍ. ອໍ ນ້ອງຕິດເຈົ້ານີ້ເປັນຜູ້ຊາຍ ແລ້ວກໍນ້ອງຂອງນ້ອງອີກ. ໂດຍ. ນ້ອງຄົນທີສາມພຸ້ນນະເນາະ. ແມ່ນ. ເປັນສາວເບິດແຫຼະພີ່ນ້ອງເອີຍ ທາງນີ້ກໍໄດ້ເນາະ. ເອົ້າ ບ່າວຈັນຂໍໄມຄືນແດ່ ສະບາຍດີເນາະພີ່ນ້ອງເນາະ. ໄປຮັບບ່າວບຸນເພິ່ນກ່ອນ ຢູ່ບ້ານສະກີພີນໃຫຍ່ເນາະ. ພາກັນນອນຝັນເອົາເດີ. ເອົາວ່າເຮັດໃຫ້ນ້ອງເພິ່ນຢາກຮູ້ ແລ້ວກໍຊິ ມື້ແຫຼະພີ່ນ້ອງເອີຍ ວັນທີ 1 ເນາະ ວັນທີ 1 ຊິເຂົ້າມາຫານ້ອງເພິ່ນໃໝ່ອີກແລ້ວກັນເນາະ. ມາແຈ້ງນ້ອງເພິ່ນໄວ້ກ່ອນ ຢ້ານວ່ານ້ອງເພິ່ນບໍ່ຢູ່ເຮືອນຢູ່ຫຍັງຫັ້ນນະເນາະ. ບໍ່ມີວັນເກີດຈັກເທື່ອລາວວ່າ ບໍ່ເຄີຍເປົ່າເຄ້ກເນາະ. ພີ່ນ້ອງເອີຍ ກະດຽວຊິລອງເບິ່ງ ຖາມທາງອ້າຍເພິ່ນເບິ່ງຕື່ມອີກກ່ອນເນາະ. ແຕ່ວ່າອ້າຍເພິ່ນນີ້ບໍ່ໄດ້ຢູ່ຝັ່ງໄທເດ້ພີ່ນ້ອງເອີຍ ບໍ່ແມ່ນຄົນອຸດອນເດີເນາະ. ເພິ່ນເປັນຄົນລາວເຮົາ ແຕ່ວ່າຢູ່ຝັ່ງຕ່າງປະເທດເນາະ ພີ່ນ້ອງ. ບໍ່ຮູ້ວ່າອ້າຍ ບໍ່ຮູ້ວ່າແນວໃດ ເພິ່ນກໍບໍ່ໄດ້ບອກວ່າເປັນອ້າຍເປັນຫຍັງຫັ້ນນະເນາະ. ເພິ່ນຢາກຊ່ວຍນ້ອງເພິ່ນວ່າຊັ້ນຊະ ພີ່ນ້ອງເອີຍເນາະ ຕໍ່ເຕີມສິ່ງທີ່ຍັງຂາດຢູ່ໃນເຮືອນໃນຊານເລັກໆນ້ອຍໆ ພີ່ນ້ອງເອີຍເນາະ. ນ້ຳໃຈຈາກຜູ້ຫວັງດີວ່າຊັ້ນຊະ ພີ່ນ້ອງເອີຍເນາະ. ບໍ່ແມ່ນວ່າຫາຄູ່ຫາຄອງໃຫ້ນ້ອງເພິ່ນເດ້ ພີ່ນ້ອງເອີຍເນາະ. ກະນ້ອງເພິ່ນຊ່ອຍພວກເຮົາ ເຮົາກະຢາກຊ່ອຍນ້ອງເພິ່ນຫັ້ນນະ ພີ່ນ້ອງເອີຍເນາະ. ກະໄດ້ ພີ່ນ້ອງເອີຍ ໃນທຳນອງແບບວ່າຊ່ອຍໄປແລ້ວບໍ່ຫວັງຜົນກັບນ້ອງເພິ່ນເນາະ. ຊ່ອຍໄປແລ້ວບາງຄົນກະຢາກໄດ້ນ້ອງເນາະ ຢາກໄດ້ໂຕຂອງເພິ່ນ ຢາກໄດ້ເພິ່ນເອົາເປັນລູກເປັນເມຍ ກະອັນນັ້ນມັນເປັນສ່ວນຂອງອະນາຄົດຂອງຊຸມເຈົ້າເນາະ ຕ້ອງລົມກັນເອງວ່າຊັ້ນຊະ ພີ່ນ້ອງເອີຍ. ຊິໃຫ້ພວກເຮົາເປັນສະພານໃຫ້ນີ້ບໍ່ໄດ້ເດີພີ່ນ້ອງເນາະ. ມັນຄວາມຮັກນີ້ ມັນຊິຈັບຈອງໃສ່ກັນມັນບໍ່ໄດ້ເດ້ພີ່ນ້ອງເອີຍເນາະ. ມັນຕ້ອງຄູ່ແນນແທນແຕ່ພ້າເດີ ຈັ່ງວ່າກັນອັນນັ້ນພີ່ນ້ອງເນາະ. ໄປ ມື້ນີ້ມາແຈ້ງຂ່າວດີນ້ອງເພິ່ນສ່ຳນີ້ກ່ອນເນາະ. ມື້ໜ້າພໍ້ກັນພີ່ນ້ອງ ວັນທີ 1 ເດີວ່າຊັ້ນ ເຈີກັນເນາະ. ໄປ ມື້ນີ້ສະບາຍດີ ໄປພີ່ນ້ອງ.